ທັກທາຍສະບາຍດີພີ່ນ້ອງ FC ເນາະ ເບິດສຸຜູ້ສຸຄົນ. ມື້ນີ້ກະບ່າວເອີງເຂີຍປະໄທກະໄດ້ມາຢູ່ທີ່ບ້ານໂພສີແກ້ວເນາະພີ່ນ້ອງ ຢູ່ທີ່ເມືອງໄຊພູທອງເນາະ. ມື້ນີ້ກະມາຢ້ຽມມາຢາມແມ່ນ້ອງແຮມເນາະ ພາສາລາວເຮົາ ພາສາໄທເພິ່ນຊິເອີ້ນນ້ອງແຮມເນາະພີ່ນ້ອງເນາະ. ມື້ນີ້ກະມາພາພີ່ນ້ອງມາເບິ່ງເຮືອນນ້ອງເພິ່ນເນາະ ຖືວ່າເປັນເຮືອນທີ່ລຽບຮ້ອຍເນາະ ສ້າງແລ້ວແຫຼະພີ່ນ້ອງເນາະ. ດຽວເຮົາພາພີ່ນ້ອງຍ່າງເຂົ້າເບິ່ງພາຍໃນເຮືອນເນາະ. ຖາມແມ່ເພິ່ນແລ້ວວ່າຂຶ້ນແຕ່ເດືອນ 8 ພຸ້ນ ຂຶ້ນເດືອນ 8 ຫາກະຂຶ້ນຫວ່າງບໍ່ດົນນີ້ແຫຼະພີ່ນ້ອງ. ເຮືອນນີ້ ພໍດີໄດ້ໂອກາດຜ່ານເນາະ ຜ່ານມາ ກະເລີຍມາຫຼິ້ນນຳແມ່ເພິ່ນເນາະ. ໄປ ດຽວພາພີ່ນ້ອງເຂົ້າມາເບິ່ງພາຍໃນເນາະ ພາຍໃນເຮືອນນ້ອງເພິ່ນນີ້ ສ້າງເປັນທີ່ແລ້ວລຽບຮ້ອຍແລ້ວພີ່ນ້ອງ. ເຮືອນນ້ອງເພິ່ນກະຂໍອະນຸຍາດແມ່ເພິ່ນທີ່ເປັນທີ່ລຽບຮ້ອຍແລ້ວພີ່ນ້ອງ. ນີ້ ແລ້ວລຽບຮ້ອຍພີ່ນ້ອງ ສວຍງາມອີ່ຫຼີ. ເຮົາເຂົ້າມານີ້ກະຊິເປັນຫ້ອງນອນຫ້ອງໜຶ່ງພີ່ນ້ອງ ພາຍໃນນີ້ເປັນຫ້ອງນອນຫ້ອງໜຶ່ງເນາະ ນີ້ພີ່ນ້ອງ.